ບັນຫາການສໍ້ລາດບັງຫຼວງຢູ່ ສປປ ລາວ ຖືເປັນອີກໜຶ່ງບັນຫາສຳຄັນທີ່ຖືກເມີນເສີຍຈາກບັນດາການນຳຂັ້ນສູງຂອງລາວ ໃນການບັງຄັບໃຊ້ລະບຽບກົດໝາຍ ເພື່ອປາບປາມກຳຈັດກຸ່ມແກ້ງເຄືອຍາດທີ່ຄອຍຖ້າກັດກິນປະເທດຊາດໃຫ້ໝົດໄປ. ເຖິງແມ່ນວ່າບັນຫາດັ່ງກ່າວຈະສ້າງຄວາມຫຍຸ້ງຍາກ ແລະ ນຳພາ ສປປ ລາວ ມາພົບກັບບັນຫາວິກິດທາງການເງິນ ຄືດັ່ງທີ່ເຫັນໃນປັດຈຸບັນຫຼາຍເທົ່າໃດກໍຕາມ. ເຊິ່ງເລື່ອງນີ້ເວົ້າໄດ້ວ່າມີການຮຽກຮ້ອງຈາກບັນດາສະມາຊິກສະພາແຫ່ງຊາດມາທຸກຍຸກທຸກສະໄໝ ເພື່ອໃຫ້ບັນດາການນຳໄດ້ພິຈາລະນາເຫັນເຖິງຄວາມສຳຄັນຕໍ່ຜົນກະທົບທີ່ເກີດຂຶ້ນ. ດັ່ງຕົວຢ່າງ, ຍ້ອນກັບໄປໃນເດືອນພະຈິກ ປີ 2023 ຢູ່ໃນກອງປະຊຸມສະພາແຫ່ງຊາດ, ທ່ານ ສີຄຳ ບຸນມີໄຊ ສະມາຊິກສະພາແຫ່ງຊາດ ໄດ້ລຸກຂຶ້ນສະເໜີໃຫ້ພັກລັດຖະບານບັງຄັບໃຊ້ລະບຽບກົດໝາຍ ເພື່ອປາບປາມບັນຫາການຄໍຣັບຊັນໃຫ້ເປັນຮູບປະທຳ ໃນຕອນໜຶ່ງວ່າ: ມັນເປັນພະຍາດຊຳເຮື້ອມາຫຼາຍປີແລ້ວ. ສະພາພວກເຮົານີ້ກໍຫຼາຍສະໄໝແລ້ວ. ອົງການບໍລິຫານລັດກໍຈັກກີ່ສະໄໝ ກວດພົບພະນັກງານຫຼັກແຫຼ່ງ ພະນັກງານການນຳແຕ່ເຮົານີ້ ວ່າຊິເຮັດແທ້ປະສະດາຍພະນັກງານ ຈົ່ງໄວ້ ມັນລະເປັນແນວນີ້. ຈັ່ງຊັ້ນ ທັດຂ້າພະເຈົ້ານີ້ຈັ່ງວ່າ ເຮົາພ້ອມກັນເດັດຂາດຕາມກົດໝາຍຊະ. ເດັດຂາດຊະ. ເຮົາພ້ອມກັນປະຕິບັດຕາມກົດໝາຍຊະ. ຈະແມ່ນພະນັກງານຂັ້ນໃດກໍຢ່າ, ຖ້າຜິດຕາມກົດໝາຍກໍແມ່ນປະຕິບັດຕາມກົດໝາຍ. ສ່ວນທ່ານ ທອງສີ ເສົາສຸລິພົມ ສະມາຊິກສະພາແຫ່ງຊາດຈາກແຂວງຜົ້ງສາລີ ກໍໄດ້ລຸກຂຶ້ນສະທ້ອນບັນຫາທີ່ພັກລັດຖະບານເມີນເສີຍ ຈົນເຮັດໃຫ້ບັນດາກຸ່ມແກ້ງເຄືອຂ່າຍທີ່ໂກງກິນຊາດຢູ່ກັນຢ່າງສຸກສະບາຍ, ບໍ່ຢ້ານກົວຕໍ່ລະບຽບກົດໝາຍ ໃນຕອນໜຶ່ງວ່າ: ເລື່ອງການກວດການີ້ ໃນໄລຍະຜ່ານມານີ້ ເຫັນວ່າຜູ້ກະທຳຜິດ ຫຼືວ່າຜູ້ທີ່ລະເມີດວິໄນແຜນການການເງິນ ກໍຖືວ່ານັບມື້ນັບເພີ່ມຂຶ້ນ ໂດຍວິທີການ ແລະ ຮູບແບບການສໍ້ລາດບັງຫຼວງທີ່ເລິກແລບເຂົ້າ. ຜູ້ກະທຳຜິດກໍຍັງຢູ່ເສີຍ, ຍັງຢູ່ຄືກັນກັບພົນລະເມືອງດີ, ບໍ່ຢ້ານບໍ່ກົວອີ່ຫຍັງ, ບໍ່ໄດ້ລົງໂທດ, ມັນກໍຢູ່ໃນນັ້ນ. ຕໍ່ກັບບັນຫາການຄໍຣັບຊັນທີ່ບັນດາການນຳຂັ້ນສູງບໍ່ເຄີຍສົນໃຈໃນການປາບປາມ, ລ່າສຸດຢູ່ໃນກອງປະຊຸມສະພາເພື່ອທົບທວນຜົນງານ 5 ປີຂອງພັກລັດຖະບານຊຸດປັດຈຸບັນ ທີ່ຖືກຈັດຂຶ້ນໃນລະຫວ່າງວັນທີ 10 ຫາວັນທີ 21 ພະຈິກ ປີ 2025 ກໍໄດ້ໝູນວຽນມາໃຫ້ບັນດາການນຳໄດ້ລາຍງານຜົນສູ່ກັນຟັງອີກຄັ້ງ. ໃນວັນທີ 14 ພະຈິກ ປີ 2025 ທີ່ຜ່ານມາ, ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ລາຍງານຜົນການເຄື່ອນໄຫວວຽກງານ 5 ປີ ຄືລະຫວ່າງປີ 2021 ຫາປີ 2025 ຕໍ່ກອງປະຊຸມສະພາ ກ່ຽວກັບມູນຄ່າຄວາມເສຍຫາຍທີ່ເກີດຈາກການຄໍຣັບຊັນໃນ 5 ປີທີ່ຜ່ານມາ ໃນຕອນໜຶ່ງວ່າ: ຜ່ານການກວດກາສືບສວນສອບສວນໃນ 18 ເປົ້າໝາຍ, ອົງການກວດກາແຫ່ງລັດສາມາດພົບເຫັນຄວາມເສຍຫາຍທີ່ເກີດຈາກການຄໍຣັບຊັນ, ການສໍ້ລາດບັງຫຼວງ ມີມູນຄ່າຄວາມເສຍຫາຍທັງໝົດດັ່ງນີ້: ເປັນເງິນກີບ 642.93 ພັນລ້ານກີບ, ສາມາດເກັບກູ້ຄືນໄດ້ 66.4 ພັນລ້ານກີບ, ເສຍຫາຍເປັນເງິນບາດ 68.95 ລ້ານບາດ, ສາມາດເກັບກູ້ຄືນໄດ້ 6.49 ລ້ານບາດ, ເສຍຫາຍເປັນເງິນຢວນ 7.8 ລ້ານຢວນ, ສາມາດເກັບກູ້ຄືນໄດ້ 5.19 ລ້ານຢວນ, ເສຍຫາຍເປັນເງິນໂດລາສະຫະລັດ 66.8 ລ້ານໂດລາສະຫະລັດ, ສາມາດເກັບກູ້ຄືນໄດ້ 7.29 ລ້ານໂດລາສະຫະລັດ ແລະ ເສຍຫາຍເປັນເງິນດົງຫວຽດນາມ 1.5 ພັນລ້ານດົງ. ຈາກຄວາມເສຍຫາຍທັງໝົດ ຄິດເປັນເງິນໂດລາສະຫະລັດປະມານ 106 ລ້ານໂດລາສະຫະລັດ ຫຼື ປະມານ 3,400 ລ້ານບາດ, ພາກລັດຖະບານສາມາດເກັບກູ້ຄືນໄດ້ສະເລ່ຍລວມພຽງ 19% ຂອງມູນຄ່າຄວາມເສຍຫາຍທັງໝົດ. ຕໍ່ກັບຄວາມເສຍຫາຍທີ່ເກີດຂຶ້ນ, ແຕ່ມີການເກັບກູ້ຄືນໄດ້ພຽງໜ້ອຍດຽວ ແລະ ໃນຂະນະທີ່ການນຳຂັ້ນສູງໃນພັກລັດຖະບານກໍຍັງບໍ່ຕອບສະໜອງຕໍ່ຄຳສະເໜີຂອງບັນດາສະມາຊິກສະພາແຫ່ງຊາດ ແລະ ມູນຄ່າຄວາມເສຍຫາຍທີ່ເກີດຂຶ້ນກໍບໍ່ມີທ່າທີວ່າຈະລົດໜ້ອຍຖອຍລົງ. ໃນວັນທີ 11 ພະຈິກ ປີ 2025 ທີ່ຜ່ານມາ, ຢູ່ກອງປະຊຸມສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດຫຼາຍຄົນ ພາຍຫຼັງໄດ້ຮັບຟັງລາຍງານດັ່ງກ່າວ, ຕ່າງກໍພາກັນລຸກຂຶ້ນສະທ້ອນບັນຫາຜົນກະທົບຕ່າງໆ ທີ່ເກີດຈາກການສໍ້ລາດບັງຫຼວງຂອງຄົນໃນລະບອບ ໃຫ້ບັນດາການນຳຂັ້ນສູງໃນພັກລັດຖະບານໄດ້ພິຈາລະນາເຫັນເຖິງຄວາມສຳຄັນໃນການປາບປາມການສໍ້ລາດບັງຫຼວງທີ່ໄດ້ກັດກິນປະເທດຊາດບ້ານເມືອງແບບບໍ່ເຄີຍລົດລະອີກຄັ້ງ. ດັ່ງຕົວຢ່າງ, ທ່ານ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກແຂວງເຊກອງ ໄດ້ລຸກຂຶ້ນຮຽກຮ້ອງໃຫ້ບັນດາການນຳຂັ້ນສູງພິຈາລະນາຍົກເອົາບັນຫາການຄໍຣັບຊັນທີ່ກັດກິນປະເທດຊາດມາດົນນານ ຂຶ້ນເປັນວາລະແຫ່ງຊາດ ໃນຕອນໜຶ່ງວ່າ: ຂ້າພະເຈົ້າຢາກເວົ້າເຖິງເລື່ອງການສໍ້ລາດບັງຫຼວງນີ້ເນາະ, ເພາະວ່າການສໍ້ລາດບັງຫຼວງນີ້ ມັນຄວນເປັນບຸລິມະສິດທີ່ລັດຖະບານຄວນເຮັດກ່ອນ. ການສໍ້ລາດບັງຫຼວງໃນລັດເຮົາຍັງເປັນເລື່ອງປົກກະຕິເກີນໄປໂພດ, ເພາະວ່າມັນມີໝົດທຸກໝ່ອງ, ທຸກລະດັບ, ທຸກຊົນຊັ້ນ, ທຸກຕຳແໜ່ງ, ທຸກຂົງເຂດ. ອັນນີ້ນີ້ແມ່ນມັນເຮັດ ໃຫ້ຜົນປະໂຫຍດຫັ້ນຂອງປະຊາຊົນນີ້ມັນຫາຍເນາະ ທ່ານປະທານ. ຄົນທີ່ໂກງປະເທດຊາດນີ້ນະ ໃນສັງຄົມລາວເຮົາ ຄົນຍັງນັບໜ້າຖືຕາ ຖືວ່າຍັງໃຫ້ກຽດຫຼາຍນະ ຢູ່ໃນສັງຄົມເຮົາ. ສະນັ້ນ ການປາບປາມສໍ້ລາດບັງຫຼວງນີ້ ມັນຄວນເອົາຂຶ້ນມາເປັນວາລະແຫ່ງຊາດເນາະ. ການປາບປາມສໍ້ລາດບັງຫຼວງນີ້ເນາະ ມັນໝາຍຄວາມວ່າມັນສະແດງເຖິງຄວາມຮັກຊາດ. ຖ້າເຮົາຮັກຊາດນະ ເຮົາຕ້ອງປາບຕົວນີ້ໃຫ້ໄດ້ ວ່າຈັ່ງຊັ້ນຊະ. ການພັດທະນາປະເທດຈະສຳເລັດໄດ້ນະ ຄະນະລັດຖະບານນີ້ຕ້ອງມີຄວາມບໍລິສຸດໃຈ, ຕັດສິນໃຈເດັດດ່ຽວເດັດຂາດ. ປະຊາຊົນຊິທຸກຊິຍາກ ຊິລຳບາກສ່ຳໃດກະຢ່າເນາະ, ເຂົາຂໍຢ່າງດຽວ ລັດຖະບານບໍລິຫານປະເທດດ້ວຍຄວາມຊື່ສັດ ແລະ ເປັນທຳໃຫ້ແກ່ພວກເຂົາ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນບັນຫາການສໍ້ລາດບັງຫຼວງທີ່ໄດ້ກັດກິນ ສປປ ລາວ ມາຫຼາຍທົດສະວັດ ຈົນນຳມາເຊິ່ງບັນຫາວິກິດການເງິນ, ໜີ້ສິນທີ່ລາວຕ້ອງປະເຊີນ ຄືດັ່ງທີ່ເຫັນໃນປັດຈຸບັນ. ແລະ ເຖິງແມ່ນວ່າບັນຫາດັ່ງກ່າວ ບັນດາສະມາຊິກສະພາແຫ່ງຊາດຈະຮຽກຮ້ອງໃຫ້ບັນດາການນຳຂັ້ນສູງໃນພັກລັດຖະບານເລັ່ງບັງຄັບໃຊ້ລະບຽບກົດໝາຍ ເພື່ອກຳຈັດບັນດາກຸ່ມແກ້ງເຄືອຍາດຂອງຄົນໃນລະບອບການນຳທີ່ກັດໂກງກິນປະເທດຊາດມາຫຼາຍຄັ້ງແລ້ວກໍຕາມ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຍາມປະເທດນີ້ຮູ້ໝົດໃຜເຮັດຜິດ ແຕ່ເອົາຜິດໃຜບໍ່ໄດ້, ຄົນລວຍຈາກການສໍ້ລາດບັງຫຼວງມີໜ້າມີຕາໃນສັງຄົມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຮູ້ປານນັ້ນກະຈັບທະແມ, ປ່ອຍໃຫ້ມັນລອຍນວນເຮັດຫຍັງ, ດຽວໃຜກະເຮັດຕາມ, ແນວເຮັດແລ້ວບໍ່ມີໃຜເຮັດຫຍັງໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄກ່ເຫັນຕີນງູ, ງູເຫັນນົມໄກ່, ມັນບໍ່ຈັບກັນເຂົ້າຄຸກດອກ, ມີແຕ່ຈະຮ່ວມກັນກິນຫຼາຍຂຶ້ນອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເວົ້າໄປກະຄືເກົ່າ, ແນວຫົວພ້ອມຫາງ, ເຮັດເປັນຂະບວນການ, ເວົ້າຫຼາຍດຽວກະຖືກຮຽກໄປປັບທັດສະນະຄະຕິ, ຖືກຫາວ່າເປັນປໍລະປັກຕໍ່ລະບອບການປົກຄອງ. ການສໍ້ລາດບັງຫຼວງ ມັນຄືຄວາມຈິງທີ່ເກີດຂຶ້ນ, ມັນຄືເຊື້ອມະເຮັງທີ່ຄອຍກັດກິນຊາດໄປບໍ່ຈົບບໍ່ສິ້ນ. ຕາບໃດທີ່ຜູ້ມີອຳນາດບໍ່ໂປ່ງໃສຂາວສະອາດ, ຕາບນັ້ນປະເທດຊາດປະຊາຊົນບັນດາເຜົ່າກະຍັງຄົງຕ້ອງປະເຊີນກັບຄວາມທຸກຍາກຢູ່ແບບນີ້ແຫຼະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກວດພົບທໍ່ນີ້ທໍ່ນັ້ນຕື້, ແຕ່ບໍ່ເຫັນຈັບຄົນກະທຳຜິດມາລົງໂທດຈັກຄົນ, ແລ້ວເວົ້າມາເພື່ອຫຍັງ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ່ວນຫຼາຍການນຳຂັ້ນຕ່າງໆນັ້ນລະໂຕການ ທີ່ນຳພາລູກນ້ອງຍັກຍອກ, ແຕ່ກໍມີບາງຂະແໜງການທີ່ຫົວໜ້າສັດຊື່ ແຕ່ຄຸມລູກນ້ອງບໍ່ໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເກັບກູ້ເງິນຄືນບໍ່ໄດ້ ກໍຍ້ອນພວກເຂົາເຫຼົ່ານັ້ນແມ່ນວົງສາຄະນາຍາດຂອງຜູ້ມີອຳນາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ໜ້າເຊື່ອວ່າລະດັບການນຳທຸກຂັ້ນຈະຮັບຮູ້ວ່າການສໍ້ລາດບັງຫຼວງເປັນເລື່ອງທຳມະດາ, ສະແດງອອກແມ່ນແຕ່ຫົວໜ້າກວດກາພັກລັດ ກະວ່າຄັນຈັບເຂົ້າຄຸກກະຈະບໍ່ມີຄຸກໃສ່, ຫາຜູ້ກ້າຫານເຮັດຕາມກົດໝາຍຊະ, ຈີນຫວຽດນາມເດ້ ເຂົາຄືເຮັດໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບັນຫາການສໍ້ລາດບັງຫຼວງຢູ່ ສປປ ລາວ ຢາກໃຫ້ລົດໜ້ອຍຖອຍລົງ, ໃຫ້ເອົາບົດຮຽນຈາກຈີນມານຳໃຊ້ຈັດຕັ້ງປະຕິບັດ, ບໍ່ເລືອກວ່າຈະຢູ່ຕຳແໜ່ງໃດ ຫຼືຈະເປັນລູກເຈົ້າຫຼານຂ້ອຍ, ຜິດກະວ່າຜິດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານມັນຊິພ້ອມເຮັດເບາະ? ຕາມເບິ່ງ ລັດຖະບານນີ້ລະໂຕການຂາຍຊາດ, ໂຕການສ້າງການຈຸນເຈືອທີ່ໂກງປະເທດຊາດບ້ານເມືອງ ທີ່ບໍ່ມີໃຜສາມາດເວົ້າໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແກ້ບໍ່ໄດ້ດອກ, ມັນເປັນປະເພນີປະຕິບັດມາຫຼາຍສິບປີແລ້ວ, ປ່ອຍປະລະເລີຍຈົນເນົ່າເປື່ອຍໝົດ, ມັນບົ່ງບອກເຖິງຄວາມລົ້ມເຫຼວຂອງການຄັດເລືອກເອົາພະນັກງານເຂົ້າບັນຈຸໃນການບໍລິຫານທຸກຂັ້ນ ແລະ ຕຳແໜ່ງໃນທຸກຂະແໜງການຂອງກົງຈັກລັດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນັ້ນແຫຼະ ບ້ານເມືອງຈຶ່ງບໍ່ຈະເລີນຂຶ້ນ, ມີແຕ່ຄົນສໍ້ໂກງກິນ, ເມື່ອໃດຈະເຫັນຄົນດີ ຮັກຊາດແທ້ ຊື່ສັດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢາກໃຫ້ເອົາແບບຢ່າງປະເທດຈີນ ແລະ ປະເທດຫວຽດນາມມາປະຕິບັດໂຕຈິງ, ໄປຮຽນມາກະຮຽນມາແລ້ວ, ຕົວຢ່າງເພິ່ນເຮັດແນວໃດ, ປະຫານບໍ່ແມ່ນບໍ? ຄົນສໍ້ລາດບັງຫຼວງຕໍ່ປະເທດຊາດບ້ານເມືອງຂອງເພິ່ນ, ເພິ່ນເຮັດແນວໃດ, ປະຕິບັດແນວໃດ, ໃຜໆກະຮູ້ກະເຫັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄັນຍັງເອົາຄົນນາມສະກຸນເກົ່າໆມາເປັນນາຍ, ມັນກະຊິສໍ້ລາດບັງຫຼວງແບບນີ້ຕະຫຼອດໄປ, ແນວພໍ່ພາກິນ, ລູກມັນກະຕ້ອງກິນໄປຮອດຫຼານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກອງປະຊຸມແຕ່ລະຄັ້ງກະເອົາແຕ່ບັນຫາເດີມໆມາເວົ້າ, ແຕ່ກະຍັງແກ້ບໍ່ໄດ້, ແນວບໍ່ນຳໃຊ້ກົດໝາຍ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ເປັນຕາອາຍປະຊາຊົນເດ້ເນາະ, ພາກັນສໍ້ໂກງຈົນປະເທດຊາດລົ້ມຈົມ. ການປາບປາມສໍ້ລາດບັງຫຼວງນີ້ ມັນຄວນເອົາຂຶ້ນມາເປັນວາລະແຫ່ງຊາດເນາະ. ການປາບປາມສໍ້ລາດບັງຫຼວງນີ້ເນາະ ມັນໝາຍຄວາມວ່າມັນສະແດງເຖິງຄວາມຮັກຊາດ. ຖ້າເຮົາຮັກຊາດນະ ເຮົາຕ້ອງປາບໂຕນີ້ໃຫ້ໄດ້ ວ່າຈັ່ງຊັ້ນຊະ. ການພັດທະນາປະເທດຈະສຳເລັດໄດ້ນະ ຄະນະລັດຖະບານນີ້ຕ້ອງມີຄວາມບໍລິສຸດໃຈ, ຕັດສິນໃຈເດັດດ່ຽວເດັດຂາດ. ປະຊາຊົນຊິທຸກຊິຍາກ ຊິລຳບາກສ່ຳໃດກະຢ່າເນາະ, ເຂົາຂໍຢ່າງດຽວ ລັດຖະບານບໍລິຫານປະເທດດ້ວຍຄວາມຊື່ສັດ ແລະ ເປັນທຳໃຫ້ແກ່ພວກເຂົາ.